ພິທີໂຮມຊຸມນຸມສະເຫຼີມສະຫຼອງ 80 ປີ ວັນການທູດລາວ ເພື່ອໃຫ້ຮັບຮູ້ຄວາມໝາຍຄວາມສຳຄັນຂອງວັນດັ່ງກ່າວ ພ້ອມທັງຄວາມເປັນມາຂອງວັນການທູດລາວ. ໃນພິທີສຳຄັນນີ້, ທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຂຶ້ນລາຍງານການເຄື່ອນໄຫວວຽກງານການທູດລາວໃນໄລຍະ 80 ປີຜ່ານມາ, ໂດຍໄດ້ເນັ້ນໃຫ້ເຫັນວ່າ ການປະກາດເອກະລາດຂອງປະເທດລາວໃນວັນທີ 12 ຕຸລາ 1945 ແມ່ນໝາກຜົນແຫ່ງການຕໍ່ສູ້ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງການນຳພາລາວຮຸ່ນກ່ອນໆ ທີ່ມີຈິດໃຈຮັກຊາດ, ຮັກຄວາມເປັນເອກະລາດ, ຕໍ່ສູ້ປົດປ່ອຍປະເທດຊາດອອກຈາກແອກປົກຄອງຂອງພວກຈັກກະພັດຕ່າງດ້າວ. ໃນນັ້ນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ແມ່ນການນຳລາວຮຸ່ນບຸກເບີກໃຫ້ແກ່ວຽກງານການທູດລາວ, ເຊິ່ງເປັນຂີດໝາຍແຫ່ງການເລີ່ມຕົ້ນຂອງວຽກງານການຕ່າງປະເທດຂອງລາວ ຈົນເຖິງປັດຈຸບັນ, ໂດຍເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງຜົນງານດັ່ງກ່າວ. ກົມການເມືອງສູນກາງພັກຈຶ່ງໄດ້ຕົກລົງເຫັນດີກຳນົດເອົາວັນທີ 12 ຕຸລາ 1945 ເປັນວັນການທູດລາວຢ່າງເປັນທາງການ. ຕະຫຼອດໄລຍະ 80 ປີຜ່ານມາ, ພາຍໃຕ້ການນຳພາຂອງພັກອັນສະຫຼາດສ່ອງໃສ ແລະ ຖືກຕ້ອງຂອງພັກປະຊາຊົນປະຕິວັດລາວ, ຂະແໜງການຕ່າງປະເທດໄດ້ມີການເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ, ທັງປະລິມານ ແລະ ຄຸນນະພາບ, ໂດຍສືບຕໍ່ຍຶດໝັ້ນແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຢ່າງສະເໝີຕົ້ນສະເໝີປາຍ. ຕາມທິດນຳເພີ່ມມິດ, ຫຼຸດຜ່ອນສັດຕູ, ໂດຍນຳໃຊ້ການທູດປ້ອງກັນເຫດ ແລະ ບຸກທະລຸ, ເປີດກວ້າງການຮ່ວມມືແບບຫຼາຍທິດ, ຫຼາຍຝ່າຍ, ຫຼາຍລະດັບ, ຫຼາຍຮູບແບບ ແລະ ຫຼາຍສີສັນ ທັງໃນຂອບເຂດສອງຝ່າຍ ແລະ ຫຼາຍຝ່າຍ. ຂະແໜງການຕ່າງປະເທດໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດຕໍ່ສູ້ເພື່ອເອກະລາດແຫ່ງຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສ້າງເງື່ອນໄຂເອື້ອອຳນວຍທີ່ຈຳເປັນໃຫ້ແກ່ການເປີດກວ້າງສາຍພົວພັນຮ່ວມມືກັບບັນດາປະເທດເພື່ອນມິດທັງຜູ້ຢູ່ໃກ້ ແລະ ໄກ, ສ້າງໄດ້ຄວາມໄວ້ເນື້ອເຊື່ອໃຈຈາກເພື່ອນມິດສາກົນມາໂດຍຕະຫຼອດ ແລະ ຍົກສູງບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ມາຮອດປັດຈຸບັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີສາຍພົວພັນການທູດກັບ 151 ປະເທດ, ມີສາຍພົວພັນກັບພັກການເມືອງ 145 ພັກ ຈາກ 82 ປະເທດ, ຮ່ວມມືກັບສາມອົງການຈັດຕັ້ງສາກົນພາກພື້ນຂອງພັກການເມືອງໃນໂລກ, ມີ 20 ສະມາຄົມມິດຕະພາບກັບຕ່າງປະເທດ ແລະ ໜຶ່ງຄະນະສັນຕິພາບ ແລະ ສາມັກຄີລາວກັບຕ່າງປະເທດ. ມີສຳນັກງານຜູ້ຕາງໜ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຢູ່ຕ່າງປະເທດຈຳນວນ 41 ແຫ່ງ. ໃນນັ້ນມີສະຖານເອກອັກຄະລັດຖະທູດຈຳນວນ 27 ແຫ່ງ, ສຳນັກງານຜູ້ຕາງໜ້າຖາວອນຈຳນວນສາມແຫ່ງ, ສະຖານກົງສຸນໃຫຍ່ຈຳນວນ 10 ແຫ່ງ ແລະ ຫ້ອງການກົງສຸນຈຳນວນໜຶ່ງແຫ່ງ. ມີກົງສຸນກິດຕິມະສັກຂອງລາວຢູ່ຕ່າງປະເທດຈຳນວນ 24 ແຫ່ງໃນ 18 ປະເທດ ແລະ ກົງສຸນກິດຕິມະສັກຂອງຕ່າງປະເທດຢູ່ລາວຈຳນວນ 18 ແຫ່ງ, ມີດ່ານສາກົນຈຳນວນ 34 ແຫ່ງ ແລະ ມີການພົວພັນດ້ານການຄ້າກັບ 60 ກວ່າປະເທດໃນໂລກ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ເຄື່ອນໄຫວວຽກງານການຕ່າງປະເທດຢ່າງມີຈຸດສຸມ ແລະ ບຸກທະລຸ, ເຊິ່ງໄດ້ມີຜົນງານສຳເລັດຫຼາຍດ້ານ. ໃນໂອກາດອັນສະຫງ່າລາສີນີ້, ທ່ານ ທອງລຸນ ສີສຸລິດ ໄດ້ໃຫ້ກຽດຂຶ້ນກ່າວສຸນທອນພົດ, ໂດຍໄດ້ກ່າວຍ້ອງຍໍຊົມເຊີຍບັນດາຜົນສຳເລັດທີ່ຂະແໜງການຕ່າງປະເທດຍາດມາໄດ້ໃນ 80 ປີຜ່ານມາ ແລະ ໄດ້ຢ້ຳໃຫ້ເຫັນເຖິງບົດບາດ ແລະ ຄວາມສຳຄັນຂອງວຽກງານການທູດ ໃນການປະກອບສ່ວນເຂົ້າໃນຂະບວນການຕໍ່ສູ້ກູ້ຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງໄດ້ໃຫ້ທິດຊີ້ນຳຕໍ່ຂະແໜງການຕ່າງປະເທດ, ຈົ່ງສືບຕໍ່ຮັກສາມູນເຊື້ອທີ່ດີໃນໄລຍະຜ່ານມາ, ສືບຕໍ່ເປັນເສນາທິການດ້ານການຕ່າງປະເທດໃຫ້ແກ່ພັກລັດ, ຈົ່ງພ້ອມພາກັນບຸກບືນກ້າວຂຶ້ນຍາດເອົາຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າ, ໂດຍສືບຕໍ່ປະຕິບັດນະໂຍບາຍການຕ່າງປະເທດສັນຕິພາບ, ມິດຕະພາບ, ນັບຖືຄວາມເປັນເອກະລາດ, ບໍ່ແຊກແຊງເຂົ້າກິດຈະການພາຍໃນຂອງກັນແລະກັນ, ຕ່າງຝ່າຍຕ່າງມີຜົນປະໂຫຍດເປັນຫຼັກການພື້ນຖານ, ເປີດກວ້າງການພົວພັນໄປສູ່ຫຼາຍທິດ, ຫຼາຍຝ່າຍ ແລະ ຫຼາຍຮູບແບບ, ເພີ່ມມິດ, ຫຼຸດຜ່ອນສັດຕູ.